ມາລະໂກ ບົດທີ 8. ຫຼັງຈາກນັ້ນບໍ່ດົນ, ປະຊາຊົນໝູ່ໃຫຍ່ກໍມາເຕົ້າໂຮມກັນອີກ. ເມື່ອປະຊາຊົນບໍ່ມີຫຍັງກິນ, ພະເຢຊູເຈົ້າຈຶ່ງເອີ້ນພວກສາວົກມາ ແລະ ກ່າວວ່າ, ເຮົາສົງສານຄົນເຫຼົ່ານີ້, ເພາະພວກເຂົາຢູ່ນຳເຮົາເຖິງ 3 ວັນແລ້ວ ແລະ ບໍ່ມີອາຫານກິນ. ຖ້າເຮົາບອກພວກເຂົາກັບເມືອບ້ານເມືອງເມື່ອຍັງຫິວຢູ່, ພວກເຂົາກໍຄົງເມື່ອຍອິດອ່ອນຕາມທາງ, ເພາະບາງຄົນມາແຕ່ໄກ. ພວກສາວົກຈຶ່ງຕອບພະອົງວ່າ, ຢູ່ໃນບ່ອນປ່ຽວເຊັ່ນນີ້ ຈະຫາອາຫານມາແຕ່ໃສ ພໍໃຫ້ຄົນເຫຼົ່ານີ້ກິນອີ່ມທຸກຄົນ? ພະເຢຊູເຈົ້າຖາມພວກເພິ່ນວ່າ, ພວກເຈົ້າມີເຂົ້າຈີ່ຈັກກ້ອນ? ພວກເພິ່ນຕອບວ່າ, ເຈັດກ້ອນ. ສະນັ້ນ, ພະອົງຈຶ່ງສັ່ງປະຊາຊົນໃຫ້ນັ່ງລົງຕາມພື້ນດິນ, ແລ້ວພະອົງກໍຈັບເອົາເຂົ້າຈີ່ເຈັດກ້ອນນັ້ນມາໂມທະນາຂອບພະຄຸນ, ແລ້ວຫັກໃຫ້ພວກສາວົກນຳໄປແຈກຢາຍແກ່ປະຊາຊົນ, ແລະ ພວກສາວົກກໍປະຕິບັດຕາມ. ພວກເຂົາຍັງມີປານ້ອຍຈຳນວນໜຶ່ງ. ສະນັ້ນ, ພະເຢຊູເຈົ້າຈຶ່ງຂໍພະພອນສຳລັບປານ້ອຍເຫຼົ່ານັ້ນ ແລະ ສັ່ງໃຫ້ພວກສາວົກນຳເອົາໄປແຈກຢາຍໃຫ້ປະຊາຊົນເຊັ່ນກັນ. ທຸກຄົນຕ່າງກໍກິນອີ່ມ. ພວກສາວົກໄດ້ໄປເກັບເອົາຕ່ອນທີ່ເຫຼືອໄດ້ເຈັດກະບຸງເຕັມ. ໃນທີ່ນັ້ນມີປະຊາຊົນປະມານ 4000 ຄົນ, ແລ້ວພະເຢຊູເຈົ້າກໍສັ່ງໃຫ້ພວກເຂົາເລີກເມືອ. ໃນທັນໃດນັ້ນ, ພະອົງຈຶ່ງຂຶ້ນເຮືອກັບພວກສາວົກໄປເຖິງຂົງເຂດດານມານຸທາ. ພວກຟາຣິຊາຍໄດ້ມາຫາພະເຢຊູເຈົ້າ ແລະ ຕັ້ງຕົ້ນໂຕ້ຖຽງກັບພະອົງ. ພວກເຂົາຢາກຈັບຜິດພະອົງ. ດັ່ງນັ້ນ, ພວກເຂົາຈຶ່ງຂໍໃຫ້ພະອົງເຮັດໝາຍສຳຄັນຈາກສະຫວັນ. ພະເຢຊູເຈົ້າຖອນຫາຍໃຈໃຫຍ່ ແລະ ຖາມວ່າ, ເປັນຫຍັງຄົນສະໄໝນີ້ຈຶ່ງສະແຫວງຫາໝາຍສຳຄັນ? ເຮົາບອກພວກເຈົ້າວ່າ, ຈະບໍ່ໂຜດໝາຍສຳຄັນໃຫ້ຄົນສະໄໝນີ້ໄດ້ເຫັນ. ພະອົງຈຶ່ງຈາກພວກເຂົາກັບໄປລົງເຮືອ, ແລ້ວຂ້າມທະເລສາບໄປຍັງຟາກອື່ນອີກ. ພວກສາວົກລືມເອົາເຂົ້າຈີ່ມານຳ, ແລະ ພວກເພິ່ນມີເຂົ້າຈີ່ແຕ່ກ້ອນດຽວເທົ່ານັ້ນຢູ່ໃນເຮືອ. ພະອົງໄດ້ເຕືອນເພິ່ນວ່າ, ຈົ່ງລະວັງເຊື້ອແປ້ງຂອງພວກຟາຣິຊາຍ ແລະ ຂອງເຮໂຣດໃຫ້ດີ. ສາວົກເວົ້າກັນໃນພວກເພິ່ນເອງວ່າ, ທີ່ເພິ່ນເວົ້າຢ່າງນີ້ ຍ້ອນພວກເຮົາບໍ່ມີເຂົ້າຈີ່. ພະເຢຊູເຈົ້າຮູ້ເລື່ອງພວກເພິ່ນເວົ້າເຊັ່ນນັ້ນ, ຈຶ່ງຖາມວ່າ, ດ້ວຍເຫດໃດພວກເຈົ້າຈຶ່ງເວົ້າກັນເຖິງເລື່ອງບໍ່ມີເຂົ້າຈີ່? ພວກເຈົ້າຍັງບໍ່ເຂົ້າໃຈບໍ? ໃຈຂອງພວກເຈົ້າຍັງປຶກຕັນຢູ່ຫຼື? ພວກເຈົ້າມີຕາ ແລ້ວເບິ່ງບໍ່ເຫັນບໍ? ພວກເຈົ້າມີຫູ ແລ້ວຟັງບໍ່ໄດ້ຍິນບໍ? ພວກເຈົ້າຈື່ໄດ້ບໍວ່າ ເມື່ອເຮົາຫັກເຂົ້າຈີ່ຫ້າກ້ອນລ້ຽງ 5000 ຄົນນັ້ນ, ພວກເຈົ້າເກັບສ່ວນທີ່ເຫຼືອນັ້ນໄດ້ເຕັມຈັກກະບຸງ? ພວກເພິ່ນຕອບວ່າ, 12 ກະບຸງ. ແລະ ເມື່ອເຮົາຫັກເຂົ້າຈີ່ເຈັດກ້ອນລ້ຽງ 4000 ຄົນນັ້ນ, ພວກເຈົ້າເກັບສ່ວນທີ່ເຫຼືອໄດ້ຈັກກະບຸງ? ພວກເພິ່ນຕອບວ່າ, ເຈັດກະບຸງ. ພະເຢຊູເຈົ້າຖາມພວກເພິ່ນວ່າ, ພວກເຈົ້າຍັງບໍ່ເຂົ້າໃຈຢູ່ບໍ? ແລ້ວພະເຢຊູເຈົ້າກັບພວກສາວົກກໍເຂົ້າໄປເບັດຊາອິດາ. ຊາວເມືອງນັ້ນໄດ້ພາຄົນຕາບອດຜູ້ໜຶ່ງມາຫາພະເຢຊູເຈົ້າ ແລະ ຂໍຮ້ອງພະອົງໃຫ້ວາງມືໃສ່ລາວ. ພະເຢຊູເຈົ້າຈູງຄົນຕາບອດອອກໄປນອກ. ເມື່ອຖົມນ້ຳລາຍໃສ່ຕາຄົນນີ້ແລ້ວ, ພະອົງກໍວາງມືໃສ່ລາວ ແລະ ຖາມວ່າ, ເຈົ້າເຫັນຫຍັງແດ່ບໍ? ຊາຍຄົນນີ້ເງີຍໜ້າຂຶ້ນເບິ່ງ ແລະ ຕອບວ່າ, ຂ້ານ້ອຍເຫັນຄົນ, ແຕ່ເບິ່ງຄືຕົ້ນໄມ້ຍ່າງໄປມາໄດ້. ພະເຢຊູເຈົ້າວາງມືໃສ່ຕາຊາຍຄົນນີ້ອີກ. ເທື່ອນີ້ລາວມືນຕາເຕັມໜ່ວຍ ແລະ ສາຍຕາຂອງລາວກໍດີເປັນປົກກະຕິ, ຈຶ່ງເຫັນທຸກຢ່າງໄດ້ຈະແຈ້ງດີ. ແລ້ວພະເຢຊູເຈົ້າກໍບອກລາວກັບເມືອ ພ້ອມທັງສັ່ງວ່າ, ຢ່າເຂົ້າໄປໃນເມືອງເດີ. ຕໍ່ມາ, ພະເຢຊູເຈົ້າກັບພວກສາວົກໄດ້ໄປຍັງໝູ່ບ້ານໃກ້ເຂດເມືອງກາຍຊາເລຍຟີລິບປອຍ. ເມື່ອເດີນທາງໄປນັ້ນ, ພະອົງໄດ້ຖາມພວກເພິ່ນວ່າ, ຄົນທັງຫຼາຍເວົ້າກັນວ່າເຮົາເປັນຜູ້ໃດ? ພວກສາວົກຈຶ່ງຕອບວ່າ, ບາງຄົນເວົ້າວ່າທ່ານແມ່ນໂຢຮັນບັບຕິສໂຕ, ແຕ່ຄົນອື່ນເວົ້າວ່າທ່ານແມ່ນເອລີຢາ, ສ່ວນຄົນອື່ນອີກ ເວົ້າວ່າທ່ານເປັນຜູ້ໜຶ່ງໃນບັນດາຜູ້ທຳນວາຍ. ພະອົງຖາມພວກເພິ່ນວ່າ, ແລະ ພວກເຈົ້າເດ ວ່າເຮົາເປັນຜູ້ໃດ? ເປໂຕຕອບວ່າ, ທ່ານເປັນພະຄຣິດ. ແລ້ວພະເຢຊູເຈົ້າກໍສັ່ງຫ້າມພວກສາວົກບໍ່ໃຫ້ບອກຜູ້ໃດເດັດຂາດກ່ຽວກັບເລື່ອງຂອງພະອົງ. ແລ້ວພະເຢຊູເຈົ້າກໍໄດ້ຕັ້ງຕົ້ນສັ່ງສອນພວກສາວົກໃນສິ່ງທີ່ຈະເກີດຂຶ້ນກັບພະອົງວ່າ, ບຸດມະນຸດຈະຕ້ອງຖືກທົນທຸກທໍລະມານຫຼາຍປະການ. ພວກເຖົ້າແກ່, ພວກຫົວໜ້າປະໂລຫິດ ແລະ ພວກທຳມາຈານຈະບໍ່ຍອມຮັບເພິ່ນ ແລະ ຈະຂ້າເພິ່ນເສຍ, ແຕ່ໃນວັນຖ້ວນສາມ ເພິ່ນຈະຖືກບັນດານໃຫ້ເປັນຄືນມາ. ພະອົງໄດ້ກ່າວເລື່ອງນີ້ສູ່ພວກເພິ່ນຟັງຢ່າງຈະແຈ້ງ. ດັ່ງນັ້ນ ເປໂຕຈຶ່ງພາພະອົງຫຼີກໄປຕ່າງຫາກ ແລະ ເລີ່ມຕໍ່ວ່າຕໍ່ຂານພະອົງບໍ່ໃຫ້ເວົ້າເລື່ອງນີ້. ແຕ່ພະເຢຊູເຈົ້າຫັນໜ້າມາເບິ່ງພວກສາວົກ ແລະ ຕຳໜິເປໂຕວ່າ, ອ້າຍຊາຕານ, ຈົ່ງຖອຍໜີຈາກເຮົາເສຍ, ເພາະເຈົ້າຄິດຢ່າງມະນຸດ, ບໍ່ໄດ້ຄິດຢ່າງພະເຈົ້າ. ແລ້ວພະເຢຊູເຈົ້າກໍເອີ້ນປະຊາຊົນກັບພວກສາວົກມາ ແລະ ກ່າວວ່າ, ຖ້າຜູ້ໃດຜູ້ໜຶ່ງຢາກຕາມເຮົາມາ, ຜູ້ນັ້ນຕ້ອງຕັດສິດຂອງຕົນເສຍ ແລະ ຮັບແບກໄມ້ກາງແຂນຂອງຕົນ ແລະ ຕາມເຮົາມາ. ເພາະຜູ້ໃດທີ່ຢາກຊ່ວຍຊີວິດຂອງຕົນໃຫ້ພົ້ນ, ຜູ້ນັ້ນກໍຈະເສຍຊີວິດ. ແຕ່ຜູ້ໃດທີ່ສະຫຼະຊີວິດຂອງຕົນເພື່ອເຫັນແກ່ເຮົາ ແລະ ແກ່ຂ່າວປະເສີດ, ຜູ້ນັ້ນກໍຈະຖືກຊ່ວຍຊີວິດໃຫ້ພົ້ນໄດ້. ເພາະຖ້າຜູ້ໃດຈະໄດ້ສິ່ງຂອງໝົດທັງໂລກ, ແຕ່ເສຍຊີວິດນິລັນດອນຂອງຕົນ, ຜູ້ນັ້ນຈະໄດ້ປະໂຫຍດອັນໃດ? ບໍ່ມີສິ່ງໃດທີ່ມະນຸດນຳມາແລກເອົາຊີວິດນິລັນດອນຂອງຕົນຄືນໄດ້. ດັ່ງນັ້ນແຫຼະ, ຖ້າຜູ້ໃດມີຄວາມລະອາຍໃນເລື່ອງເຮົາ ແລະ ໃນເລື່ອງຖ້ອຍຄຳຂອງເຮົາ ໃນທ່າມກາງຊົນຊາດນີ້ ແລະ ໃນທ່າມກາງຄົນທີ່ຫຼິ້ນຊູ້ ແລະ ຄົນທີ່ມີບາບກຳ, ບຸດມະນຸດກໍຈະມີຄວາມລະອາຍໃນເລື່ອງຄົນນັ້ນ ເມື່ອພະອົງມາປາກົດໃນສະຫງ່າລາສີແຫ່ງພະບິດາເຈົ້າ ແລະ ພ້ອມດ້ວຍຝູງເທວະດາຕົນບໍລິສຸດ.